ຳເລັດ ພານັກບິນອອກຈາກນະລົກໄດ້ແບບຫວຸດຫວິດ ແຕ່ເລື່ອງມັນຍັງບໍ່ຈົບ ໂດນັລ ທຣຳ ອອກມາປະກາດສຽງແຂງ ໃຫ້ເວລາທີ 16 ຊົ່ວໂມງ ຖ້າຍັງບໍ່ຢຸດ ໂລກອາດໄດ້ເຫັນການຖະຫຼົ່ມຄັ້ງໃຫຍ່ ທີ່ບໍ່ມີໃຜຢາກໃຫ້ເກີດ. ທີ່ບໍ່ມີໃຜຢາກໃຫ້ເກີດ. ພີ່ນ້ອງ ໃຫ້ຟັງແລ້ວວ່າສາເຫດທີ່ຊ່ອຍນັກບິນນັ້ນນະ ການວາງແຜນ 2 ວັນ ບໍ່ໄດ້ຫຼັບບໍ່ໄດ້ນອນ ອິດສະຣາແອນກັບອາເມລິກາ ເພື່ອບໍ່ໃຫ້ນັກບິນນັ້ນ ນາຍພັນໂທຂອງນັກບິນຄົນນີ້ນະ ປາກົດວ່າເປັນຄົນໜ້າຕາຄືເອເຊຍກໍມີເດ້ ຕົກລົງໄປ ຍັງບໍ່ໄດ້ຮູ້ຊື່ຄັກແນ່ເນາະ ແລ້ວນາຍພັນໂທຄົນນີ້ນະ ໄດ້ຖືກຊ່ວຍຂຶ້ນມາ ໄດ້ຊ່ວຍໄດ້ ແຕ່ດ້ວຍການວາງແຜນຂອງ CIA ແລະ ກອງທັບອິດສະຣາແອນ ແລະ ອາເມລິກາຮ່ວມມືກັນ ຕ້ອງໃຊ້ຍົນສີ່ລຳ ຕ້ອງໃຊ້ຍົນສີ່ລຳ ໄປຍຶດເຂດນັ້ນໄວ້ ແລ້ວສະໜາມບິນເກົ່າເອົາຍົນໄປລົງ ລົງແລ້ວຍົນຫັ້ນນະ ມັນເສຍຫາຍ ເພາະມັນລົງໃສ່ເດີ່ນບໍ່ພຽງ ມັນແລ່ນຂຶ້ນຄືນບໍ່ໄດ້ ຕ້ອງໄດ້ທຳລາຍຖິ້ມ ເອົາຍົນລຳໃໝ່ໄປລົງ ຈັ່ງເອົາມາໄດ້ ຫ່າງຈາກບ່ອນຕົກຫັ້ນປະມານຫຼາຍກິໂລແມັດເຕີບ ຕ້ອງເອົາມາ ຕ້ອງເອົາເຮືອບິນນ້ອຍ ເອົາເຮລິຄອບເຕີນ້ອຍໄປບິນເອົາ ບິນອອກໄປເກັບເອົາມາ ແລ້ວເອົາມາເຂົ້າເຄື່ອງບິນ ແລ້ວບິນອອກມາຕໍ່ ນີ້ ເອົາທະຫານທັງຜູ້ໄປຊ່ອຍ ແລະ ຜູ້ທີ່ຖືກນັກບິນທີ່ບາດເຈັບນັ້ນມາອອກມາໄດ້ຢ່າງຫວຸດຫວິດ. ພ້ອມດຽວກັນນັ້ນ ອາເມລິກາກໍໃຊ້ຍົນ A-10 ເຄື່ອງບິນຕ່າງໆ ສະປຸກກີ້ຖິ້ມລະເບີດ ຊັດໃສ່ທະຫານຊາວບ້ານ ທະຫານ ICG ທີ່ກຳລັງເຫ່ມາຊິມາຈັບໂຕປະກັນຫັ້ນນະ ດັບເກື່ອນຕາມຖະໜົນ ຕາມພູເຂົາ ພີ່ນ້ອງ. ລູກສະປຸກກີ້ກັບລູກ A-10 ລ່ຳລົງໄປ. ຂ້າພະເຈົ້າກໍນົບວ່າສາທຸ ເພິ່ນຊິມາລ່າຄືກັນກັບລ່າ ຄືຂ້າພະເຈົ້າເລົ່າວ່າລ່າອັນໂຄໂລແນນ ໂປນມິນ ໜີຈາກອັນເຊໂປນຫັ້ນແຫຼະ ເພິ່ນຊິລ່າແບບດຽວກັນ ເອົາໝາເອົາຫຍັງມາ ແລ້ວກໍເອົາປືນຊາວບ້ານມາ ແຫ່ກັນມາຫັ້ນນະ ຊິໄປຈັບເອົາຄືໄປລ່າເນື້ອ. ເຈີໂຕນັ້ນແລ້ວ ໂອ້ຍ ຫງາຍໝາໄປເລີຍພີ່ນ້ອງ ເຂົ້າໂຮງໝໍເປັນແຖວ ຕາຍເປັນແຖວພີ່ນ້ອງ. ນັ້ນ ອັນນີ້ເປັນຄວາມສຳເລັດຂອງອາເມລິກາ ຊຶ່ງວ່າສຳຄັນທີ່ສຸດໃນຄັ້ງປະຫວັດສາດ ທີ່ຈະເຮັດໄດ້ແບບນີ້ ເພາະວ່າແນວຫຼັງຂອງສັດຕູນີ້ມັນໄກເດ້ ຍົນໄປຕ້ອງຫຼາຍຊົ່ວໂມງ. ນີ້ແຫຼະເປັນຜົນສຳເລັດ. ບຣາໂວ ທ່ານໂດນັລ ທຣຳ ສະໜັບສະໜູນຄວາມສຳເລັດຂອງທ່ານ ແລະ ໃຫ້ທ່ານໂດນັລ ທຣຳ ຕະຫຼອດປອດໄພເດີ ໃຫ້ລອດຈາກໄພພິບັດທັງປວງເດີ ພີ່ນ້ອງເດີ. ອັນນີ້ຄວາມສຳເລັດຂອງອາເມລິກາ. ໂລກທັງໂລກເຂົາກຶດ ເຂົາເວົ້າຂ່າວໂຕນີ້ເບິດໂລກເລີຍມື້ວານນີ້ ຂ້າພະເຈົ້າຟັງ. ແຕ່ວ່າມື້ນີ້ຂ້າພະເຈົ້າຄິດວ່າ ໂດນັລ ທຣຳ ສັ່ງແລ້ວ ປີດ ເຮກເຊັດ ສັ່ງແລ້ວ ຕ້ອງຍຶດເກາະ ກາເບຍລາ ກາປິຕານ ອີຣານ ແມ່ນບໍ່? ແລະ ອິນຄັກ ກັບເຈເຣ ເລືອດຣອອກມຸສ ຊິໂຕນີ້ແຫຼະ. ເອົາຊະ ຢ່າຊິປ່ອຍ ຢ່າຊິເວົ້າດົນຫຼາຍ. ຂ້າພະເຈົ້ານີ້ເວົ້າດົນຫຼາຍບໍ່ດີ ເອົາໂລດນະ. ອັນນີ້ຂ້າພະເຈົ້າພ້ອມນຳແຫຼະ ອັນນີ້ນະ. ຄວນຈະເຮັດແບບນັ້ນແຫຼະ ທ່ານກູກູຫວ່າງໆ ຄວນຈະເປັນແບບນັ້ນ ຈັດການມັນໂລດ. ເອົາ ມັນປາກບໍ່ດັງໂລດ ເຮັດໃຫ້ພວກຝຣັ່ງນີ້ປາກເປືອໄປໂລດນະ. ຝຣັ່ງນີ້ມັນຕໍ່ຕ້ານແຮງເນ່ຍ. ຂ້າພະເຈົ້າຢາກເອົາໂຕນີ້ແຫຼະອັດປາກຝຣັ່ງນະ ຍຶດຮອມຸສໂລດ ບໍ່ຕ້ອງໃຫ້ມາກຣົງມີບົດບາດ ຍຶດເລີຍ. ຂ້າພະເຈົ້າຊັງຫຼາຍສະຖານີຝຣັ່ງນີ້ນະ ຂ້າພະເຈົ້າບໍ່ມັກ. ດຽວນີ້ແຮງເຮັດໃຫ້ຂ້າພະເຈົ້າເບື່ອຝຣັ່ງແຮງດຽວນີ້ນະ ໄດ້ເຫັນ ຄຶດເຫັນເບື້ອງຫຼັງແລ້ວເບື່ອມັນແຮງ. ດັ່ງນັ້ນໃຫ້ທ່ານໂດນັລ ທຣຳ ຈັດການຊະ ເກາະດອກມູສ ຍຶດຊະ ເອົາທະຫານເຂົ້າໄປຍຶດກວາດລ້າງ ແລ້ວປະກອບປືນໃຫ້ພວກອີຣານ. ພວກເຂົາເຕັ້ນເດາະເຕັ້ນດອງຢູ່ນີ້ ເປັນຫຍັງບໍ່ໃຫ້ເຂົາໄປເຮັດ? ໃຫ້ເຂົາໄປປົດປ່ອຍບ້ານເຂົານະ ປະກອບອາວຸດໃຫ້ເຂົາແລ້ວກໍແລ້ວ ແລ້ວຈະເອົາຄົນອາເມລິກາກັນໜູນຫຼັງຊື່ໆ. ຂົນເມືອໂລດພວກນີ້ ຢູ່ອີຣານນີ້ ຕັ້ງເທົ່າໃດລ້ານຄົນ ເຂົາກໍມີເຫື່ອມີແຮງ ເຂົາກໍເປັນທະຫານໄດ້. Écoutez les informations en Thaïlande. L'Iran a abattu plusieurs avions de chasse F-35, causant des dommages importants des États-Unis. Quel type d'armes Iran utilisait pour ອັນນີ້ພີ່ນ້ອງ ບໍ່ແມ່ນດອກ ບໍ່ໄດ້ຍິນຂ່າວເດີ ມີແຕ່ຂ່າວໄທທີ່ວ່າໂປຣອີຣານຫັ້ນນະ ທີ່ເວົ້າວ່າ ອັນນັ້ນນະ ອີຣານຍິງ F-35 ໄດ້ ຍິງ F-15 ລຳດຽວຫັ້ນນະ ແລ້ວກໍຍົນທີ່ໄປຊ່ອຍເຂົາ ອາເມລິກາທຳລາຍເອງ ເພາະວ່າມັນໄປລົງແລ້ວມັນຂຶ້ນບໍ່ໄດ້ ມັນຕົກຂີ້ຕົມ ຍົນເກົ່ານະ ຍົນ ເຂົາຮ້ອງຍົນ C-30 ບໍ C-130 ຫັ້ນນະ ເຂົາໃສ່ໃບໝາກພັດໃຫຍ່ໆນະ ເຂົາເອົາຍົນເຮລິຄອບເຕີນ້ອຍໆສອງລຳເຂົ້າໄປຫັ້ນ ແລ້ວລະໄປປະກອບກັບທີ່ ແລ້ວກໍບິນໄປເອົານັກໂທດ ບິນໄປເອົາມາ ແລ້ວກໍທຳລາຍຖິ້ມ ແທນທີ່ຈະໄປເອົາຂຶ້ນມາ ມັນຊ້າເວລາ ເອົາມາຮອດແລ້ວ ທຳລາຍຖິ້ມກໍໄດ້ ມັນບໍ່ລາຄາແພງເທົ່າໃດອັນນັ້ນນະ ຍົນນ້ອຍໆນະ ບັນທຸກໄດ້ເຈັດຄົນຫັ້ນນະ ໄປລົງເອົານະ ເຂົາຮ້ອງວ່າເຮລິຄອບເຕີນ້ອຍ ສຳລັບສຸກເສີນໄປເອົາຄົນໂທດ ຄົນນັ້ນໄປຊ່ວຍນັກບິນນີ້ນະ ເຂົາເຮັດມາສະເພາະອັນນີ້ນະ ເຮັດເອົາຊ່ວຍໄດ້ແລ້ວ ທຳລາຍຖິ້ມໂລດ ຂຶ້ນຍົນລຳໃໝ່ໄປໂລດ. ເພາະຍົນນ້ອຍມັນບໍ່ສາມາດບິນໄປໄດ້ ມັນໄປໄດ້ແຕ່ 100 ກິໂລແມັດຊື່ໆ ຍົນນ້ອຍນັ້ນນະ. ອັນນີ້ໄກເປັນ 400-500 ກິໂລແມັດ ມັນຕ້ອງໃຊ້ຍົນຕົວອື່ນ ດັ່ງນັ້ນເຂົາທຳລາຍຖິ້ມ. ມັນເປັນຍົນຄອບເຕີນ້ອຍໆນະ ອັນນີ້ຂ້າພະເຈົ້າກໍເຫັນຢູ່ອັນນີ້ນະ. ແຕ່ວ່າຂ່າວວ່າຍິງ F-35 ບໍ່ມີ ອັນນັ້ນເປັນຂ່າວເຟກນິວສ໌ເດີ ນ້ອງທະນະພອນເດີ. ເລື່ອງການຍິງຈະຫຼວດໃສ່ F-15 ນັ້ນ ນັກບິນຂອງ F-15 ນັ້ນອາດຈະເພີດເພີນເກີນໄປໃນການວ່າຖະຫຼົ່ມແລ້ວລະ ຫຼືວ່າຄວາມຜິດພາດຂອງນັກບິນຄືກັນ ມັນເປັນໄປໄດ້ອັນນັ້ນ ເພາະວ່າອາວຸດນັ້ນໂຊວຽດ ຣັດເຊຍສົ່ງເຂົ້າມາໃຫ້ເດ້ ເຂົາຮູ້ແລ້ວວ່າຣັດເຊຍຢູ່ເບື້ອງຫຼັງຫັ້ນນະ ເຂົາຮູ້ ອາເມລິກາຮູ້ແລ້ວ. ດັ່ງນັ້ນອາເມລິກາຈະຕ້ອງເຮັດແນວໃດແນວໜຶ່ງຫັ້ນແຫຼະ ແຕ່ອາເມລິກາບໍ່ຄ່ອຍປາກດອກກັບຣັດເຊຍນະ ມັນມີວິທີຂອງເຂົາ ເຂົາຈະເຮັດໃຫ້ຣັດເຊຍລົ້ມສະຫຼາຍ. ເຂົາອາດຈະລັກຊ່ວຍເຊເລັນສກີແບບທາງອ້ອມ ເຫັນບໍ່? ໃຫ້ເຊເລັນສກີຈັດການຣັດເຊຍ ເຫັນບໍ່? ດຽວນີ້ຣັດເຊຍຖືກຖະຫຼົ່ມຢ່າງໜັກໃດ໋ນີ້ນະ ຖະຫຼົ່ມຢ່າງໜັກໃດ໋. ນ້ຳມັນຣັດເຊຍນີ້ແປວ່າເກືອບຊິບຫາຍວາຍວອດພຸ້ນໃດ໋ ຄັງອາວຸດນ້ຳມັນແນວຫຼັງ. ແມ່ນແລ້ວ ອັນນີ້ແມ່ນແທ້ໆລະ ອັນນັ້ນນະ ມັນຫຼິ້ນສອງແບບ ກໍຄືຂ້ອຍເວົ້າແຫຼະ ປະເທດຝຣັ່ງເສດໃຫ້ພວກອີຣານຕັ້ງທະນາຄານ ທະນາຄານພວກໂມສເກ ພວກສາສະໜາມຸສລິມຢູ່ໃນນີ້. ແມ້ແຕ່ອັງກິດຄືກັນ ປາກບໍ່ໄດ້ຍ້ອນຫຍັງ? ເພາະມຸສລິມຫຼາຍໃນອັງກິດ ຢ້ານເກີດເປັນເທໂຣຣິດ. ດັ່ງນັ້ນພະເຈົ້າຊາແມ່ນຫຍັງ ເຈົ້າຊີວິດຂອງອັງກິດ ອັນນັ້ນນະ ຊາກ ຫຼືຈັ່ງຊີ້ນະ ແປວ່າອອກມາອວຍພອນວັນນັ້ນ ວັນມຸສລິມວ່າຊັ້ນໄປ. ບໍ່ເຄີຍມີດອກ ແຕ່ມັນກໍມີ ເພາະວ່າເຂົາຢ້ານມັນເກີດເທໂຣຣິດ ເພາະວ່າພວກອິດສະລາມຫຼາຍ. ດັ່ງນັ້ນພວກນີ້ ເອົາພວກນີ້ໄປຢູ່ໃສນະ ຈະມີບັນຫາຢູ່ທີ່ນັ້ນເດີ. ມີບັນຫາຂີ້ລັກ ມີບັນຫາແນວບໍ່ດີຫຼາຍຢ່າງ. ເພາະວ່າເຂົາດື້ດ້ານໃດ໋ ຄົນພວກນີ້ນະ ເຖິງແມ່ນເຂົາຈະເປັນອົບພະຍົບໄປກໍຕາມ ແຕ່ໄປຮອດແລ້ວນີ້ເຂົາໜ້າດ້ານກວ່າຫຼາຍໆຊາດເດີ. ຂ້າພະເຈົ້າວ່າແກວຊູຊີຍັງສູ້ພວກນີ້ບໍ່ໄດ້ໃດ໋ ພີ່ນ້ອງ ໃຫ້ຄິດເອົາ. ເຮົາຄິດວ່າແກວນີ້ໜ້າດ້ານນະ ບັດມາເບິ່ງໃສ່ພວກນີ້ ພວກນີ້ດ້ານກວ່າເດີ. ໃຫ້ໄປເບິ່ງເອົາໂລດ ມັນໄປເປັນອົບພະຍົບຢູ່ບ້ານໃດກໍຕາມ ເຫັນບໍ່? ເຫັນບໍ່? ມັນຈະໄປລັກກັນໃນວັດໃນວາ ເຮັດຕັ້ງທີ່ເຂົາໄປວັດ ເຮັດຕັ້ງທີ່ເຂົາໄປນົບໄປເອົາຂໍ້ມູນ ແລ້ວມັນຈະໄປລັກ ເຫັນບໍ່? ແມ້ແຕ່ວັດພວກຂ້າພະເຈົ້ານີ້ຍັງຕິດກ້ອງເບິດ. ມັນຊິມາລັກ ມັນຊິປຸ້ນ. ຄົນລາວເຮົານີ້ມັກໃສ່ຄຳ ແມ່ນບໍ່ ບຸນປີໃໝ່ນະ ໃສ່ຄຳ ໃສ່ຄຳໄປວັດຈັ່ງຊີ້ນະ ມັນໄປຊາກເອົາຄຳໃນຄໍນະ. ປີກາຍນີ້ກໍໄດ້ ກໍແມ່ນຄົນຂ້າພະເຈົ້າຮູ້ຈັກ ໄດ້ເຄິ່ງໜຶ່ງ ຂາດໄປເຄິ່ງໜຶ່ງ ມັນເອົາໄປເຄິ່ງໜຶ່ງ ເຈົ້າຂອງໄດ້ ຍັງໄຄເສຍເຄິ່ງໜຶ່ງ. ພວກນີ້ນະອັນຕະລາຍເດ້ ມັນອັນຕະລາຍ. ດັ່ງນັ້ນເລື່ອງນີ້ຂ້າພະເຈົ້ານີ້ນົບພະສາມືໃຫ້ໂດນັລ ທຣຳສຳເລັດ. ມັນສຳເລັດແລ້ວມັນຈະງຽບລົງ ເພາະອີຣານໝົດໄປແລ້ວກໍງຽບ. ເຮສໂບລານັ້ນນະ ມັນກໍຊິໝົດໄປ ເງິນບໍ່ມີ. ປະເທດລີບັງຫັ້ນນະ ທີ່ຝຣັ່ງເສດຄຸ້ມຄອງ ໃຫ້ການຄຸ້ມຄອງຫັ້ນນະ ແຕ່ວ່າປາບພວກນີ້ບໍ່ໄດ້ ໃຫ້ພວກນີ້ເອົາອາວຸດເຂົ້າມາ ເປັນລັດຊ້ອນລັດ ໃຫ້ພວກເຮສໂບລານີ້ຕັ້ງອີກລັດໜຶ່ງ ແລ້ວເອົາອາວຸດເຂົ້າມາທຳລາຍອິດສະຣາແອນ ອິດສະຣາແອນທຳລາຍເລບານອນ ລັດຖະບານເລບານອນເຮັດຫຍັງບໍ່ໄດ້. ປີກ່ອນໆກໍຂົນອາວຸດ ຂົນອີ່ຫຍັງ ຂົນນີຕຣັດບໍ ຂົນແຮ່ທາດອີ່ຫຍັງມາ ມາໄວ້ຢູ່ໃນທ່າເຮືອ ມັນລະເບີດຂຶ້ນ ຕາຍໄປ 4,000 ຄົນພຸ້ນ ຢູ່ໃນອີຣານ ຢູ່ໃນລີບັງໃດ໋ພີ່ນ້ອງ. ກໍແມ່ນພວກນີ້ແຫຼະ ພວກເຮສໂບລານີ້ແຫຼະ ມັນຄຸມເບິດພວກນີ້ນະ ມັນມີເງິນ ແລ້ວກໍມັນເອົາເງິນໄປ ມັນສ້າງເທໂຣຣິສໄປທົ່ວທີບພີ່ນ້ອງ. ມັນສ້າງຈິຮາດິສ ມັນສ້າງພວກນີ້ ສ້າງຢູ່ໃນເລບານອນ ສ້າງຢູ່ໃນປະເທດອື່ນໆ ໃນຊີເຣຍ ໃນອີຣັກ ແລ້ວມັນກໍສ້າງໄປໃນຕາເວັນອອກ ສ້າງໄປໃນຢູໂຣບ ພີ່ນ້ອງ. ດັ່ງນັ້ນລັດຖະບານເຂົາຈັບຕາ ຈັບຕາເບິດເນາະ. ແມ່ນແລ້ວ. ດັ່ງນັ້ນພີ່ນ້ອງຕ້ອງຕິດຕາມເບິ່ງ ຕ້ອງໃກ້ຊິດ ຄືຂ້າພະເຈົ້າເວົ້າເດ້ ເລື່ອງລັດທິຄອມມິວນິດນີ້ກໍໜ້າດ້ານໜ້າມຶນ ມາແຊກແຊງສັງຄົມລາວນອກ ເຮົາຕ້ອງລະມັດລະວັງເດີພີ່ນ້ອງເອີຍ ທົ່ວໂລກເດີ. ປີໃໝ່ນີ້ ຂໍອວຍພອນໃຫ້ພວກທ່ານຕະຫຼອດປອດໄພ ຢູ່ເຢັນເປັນສຸກ ຢ່າໄດ້ພົບໄພພານອັນຕະລາຍທັງຫຼາຍທັງປວງ. ຂໍໃຫ້ພວກທ່ານລອດພົ້ນຕະຫຼອດປອດໄພ ຜ່ານປີນີ້ໄປຮອດປີໜ້າ ແລ້ວກໍຢູ່ດີມີແຮງໄປເບິດທຸກໆຄົນ ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍ ແລະກໍອັນອື່ນໝົດກໍແມ່ນຄວາມຢູ່ເຢັນເປັນສຸກນັ້ນແຫຼະເດີພີ່ນ້ອງເດີ. ຂໍລາພາຈາກເທົ່ານີ້ມື້ນີ້ນະ ມື້ອື່ນພົບກັນໃໝ່ເນາະ. ບາຍບາຍ ລາຕີສະຫວັດເບິດເດີພີ່ນ້ອງ. Bon après-midi.